ສະບາຍດີນັກສຶກສາທຸກຄົນ, ຂໍຕ້ອນຮັບເຂົ້າສູ່ຫ້ອງຮຽນອອນລາຍ ໂມດູນການຖ່າຍພາບນິ່ງ ບົດທີ 3 ເຕັກນິກການຖ່າຍພາບນິ່ງ ຫົວຂໍ້ທີ 4 ມຸມກ້ອງການຖ່າຍພາບນິ່ງ ນຳສະເໜີໂດຍ ຄູແກ້ວ ມູນມະນີຈັນ ຈາກວິທະຍາໄລເຕັກນິກວິຊາຊີບມິດຕະພາບວຽງຈັນຮາໂນ້ຍ. ຈາກປະສົບການການຖ່າຍພາບທີ່ຜ່ານມາ ເຫັນວ່າການຖ່າຍພາບບໍ່ເປັນພຽງແຕ່ການກົດຊັດເຕີເພື່ອຖ່າຍພາບເທົ່ານັ້ນ, ແຕ່ເຮົາຍັງຕ້ອງເລືອກມຸມພາບໃຫ້ມັນເໝາະສົມກັບສະຖານະການຈິງ ເພື່ອໃຫ້ພາບສື່ຄວາມໝາຍ, ຖ່າຍທອດອາລົມໄດ້ຢ່າງຖືກຕ້ອງ. ປັດໄຈທີ່ເຮັດໃຫ້ມຸມພາບມີການປ່ຽນແປງມີຢູ່ຫ້າປັດໄຈ ດັ່ງນີ້. ຂໍ້ທີ 4.1 ມຸມຕ່າງທີ່ເກີດຈາກການວາງຕຳແໜ່ງຂອງກ້ອງ. ວາງຕຳແໜ່ງກ້ອງໄວ້ສູງໄວ້ຕ່ຳ ເຮັດໃຫ້ມຸມພາບມີການປ່ຽນແປງ. ຕົວຢ່າງ 4.1.1 ມຸມຕານົກ ຫຼື ມຸມ Bird Eye View. ມຸມນີ້ວິທີການຖ່າຍກໍຄື ວາງກ້ອງໄວ້ບ່ອນສູງ ຫຼື ທີ່ສູງ ແລ້ວຖ່າຍລົງມາທີ່ຕ່ຳເນາະ. ຕົວແບບທີ່ເຮົາຈະຖ່າຍມັນຈະຕ່ຳກວ່າກ້ອງ. ຖ່າຍລົງມາໃນມຸມໃກ້ຄຽງກັບ 90 ອົງສາ, ຖ່າຍສັ້ນລົງມາເລີຍເນາະ. ມຸມນີ້ມີຈຸດເດັ່ນກໍຄື ນຳສະເໜີພາບລວມໄດ້ດີເນາະ. ອາດຈະນຳສະເໜີພາບແຜນທີ່, ພາບອາຄານສະຖານທີ່, ພື້ນທີ່ດ້ານລຸ່ມເນາະ, ໃຫ້ເຫັນພື້ນທີ່ທັງໝົດໃນພາບດຽວເນາະ. ເຮົາມາຕໍ່ຂໍ້ທີ 4.1.2 ມຸມຖ່າຍຈາກທີ່ສູງ ຫຼື Aerial View. ຫຼັກການຖ່າຍພາບຂອງມຸມນີ້ຈະຄ້າຍໆຄືກັບມຸມຕານົກ, ຕ່າງແຕ່ວ່າເຮົາຈະບໍ່ຖ່າຍສາກລົງ 90 ອົງສາ, ເຮົາຈະຖ່າຍສະເລ່ຍໃກ້ຄຽງກັບ 45 ອົງສາ, ລາວໆປະມານ 30 ຫາ 60 ອົງສາ. ອາດຈະໃຊ້ໂດຣນໃນການຖ່າຍ ຄືດັ່ງຮູບຕົວຢ່າງ ຫຼື ອາດຈະຢູ່ໃນເຄື່ອງບິນແລ້ວຖ່າຍລົງມາ ຫຼືວ່າເຮົາໄປຢູ່ໃນທີ່ສູງໆ ຈອມພູບໍ່ ຕຶກສູງ ແລ້ວກໍຖ່າຍໃນມຸມທີ່ໃກ້ຄຽງກັບ 45 ອົງສາ ກໍຈະໄດ້ໃນມຸມນີ້ຂຶ້ນມາເນາະ. ຈຸດເດັ່ນຂອງມຸມນີ້ແມ່ນນຳສະເໜີພາບລວມເນາະ ໃຫ້ເຮົາເຫັນວິວໄດ້ກວ້າງຂວາງໃນມຸມສູງຈາກເທິງທ້ອງຟ້າເບິ່ງລົງມາທາງພາກພື້ນດິນ ກໍຈະເປັນມຸມທີ່ນຳສະເໜີພາບລວມຄ້າຍຄືກັບມຸມຕານົກ ຕ່າງແຕ່ວ່າມັນຈະເປັນທຳມະຊາດຂຶ້ນ. ເຮົາມາຕໍ່ຂໍ້ທີ 4.1.3 ມຸມສູງ ຫຼື ມຸມ High Angle View. ຫຼັກການຖ່າຍມຸມນີ້ແມ່ນວາງຕຳແໜ່ງກ້ອງໄວ້ສູງກວ່າຫົວຕົວແບບ ແລ້ວຖ່າຍອຽງລົງມາ. ຈຸດເດັ່ນຂອງມຸມນີ້ແມ່ນເນັ້ນໃຫ້ເກີດຄວາມສົນໃຈໃນພາກສ່ວນເທິງຂອງພາບ, ເຮັດໃຫ້ຕົວແບບມີຄວາມຜອມບາງລົງ ຫຼືວ່າຈ່ອຍລົງນັ້ນເອງເນາະ. ເຮົາມາຕໍ່ຂໍ້ທີ 4.1.4 ມຸມລະດັບສາຍຕາ ຫຼືວ່າມຸມ Eye Level View. ຫຼັກການຖ່າຍມຸມນີ້ແມ່ນວາງກ້ອງຢູ່ທີ່ລະດັບສາຍຕາຂອງຕົວແບບ ຫຼື ຢູ່ຊ່ວງລະຫວ່າງໜ້າຜາກຫາປາຍຄາງຕົວແບບ ບໍ່ໃຫ້ຫຼຸດລົງຈາກນີ້ຈະດີທີ່ສຸດ. ຈຸດເດັ່ນຂອງມຸມນີ້ແມ່ນໃຫ້ມຸມມອງທີ່ເປັນທຳມະຊາດ ແລະ ເປັນທາງການ, ໃຊ້ໄດ້ດີກັບຫຼາຍໆສະຖານະການເນາະ. ເຮົາມາຕໍ່ຂໍ້ທີ 4.1.5 ມຸມຕ່ຳ ຫຼືວ່າມຸມ Low Angle View. ມຸມນີ້ຫຼັກການຖ່າຍກໍຄື ວາງຕຳແໜ່ງກ້ອງໄວ້ລະຫວ່າງຫົວເຂົ່າຈົນເຖິງບ່າໄຫຼ່ ດັ່ງທີ່ພາບທີ່ຂຶ້ນໃຫ້ເບິ່ງຢູ່ໃນນີ້ເນາະ ແລ້ວກົດຖ່າຍ. ຈຸດເດັ່ນຂອງມຸມນີ້ແມ່ນເຮັດໃຫ້ຕົວແບບນີ້ເບິ່ງສູງຂຶ້ນ, ສະແດງເຖິງຄວາມມີອຳນາດ ແລະ ຄວາມກ້າຫານຂອງຕົວແບບ. ເຮົາມາຕໍ່ຂໍ້ທີ 4.1.6 ມຸມຕານອນ ຫຼື ມຸມ Warm Eye View. ຫຼັກການຖ່າຍພາບຂອງມຸມນີ້ແມ່ນ ເຮົາຈະວາງກ້ອງໄວ້ຕິດກັບພື້ນໃຫ້ຫຼາຍທີ່ສຸດ ແລ້ວເງີຍກ້ອງຂຶ້ນຖ່າຍ. ຈຸດເດັ່ນຂອງມຸມນີ້ແມ່ນນຳສະເໜີຄວາມໃຫຍ່ໂຕຂອງສະຖານທີ່ ຫຼື ເນັ້ນຈຸດເດັ່ນໃນສ່ວນລຸ່ມຂອງພາບໃຫ້ໂດດເດັ່ນຂຶ້ນ. ບັດນີ້ເຮົາມາເຂົ້າຂໍ້ທີ 4.2 ມຸມຕ່າງທີ່ເກີດຈາກເລັນ. ຄືດັ່ງທີ່ເຮົາໄດ້ຮູ້ກັນແລ້ວວ່າ ເລັນມີຫຼາຍປະເພດ, ມີຫຼາຍໄລຍະ, ເຊິ່ງເລັນເຫຼົ່ານັ້ນຈະໃຫ້ມຸມມອງທີ່ແຕກຕ່າງກັນອອກໄປ. ຕົວຢ່າງ 4.2.1 ມຸມກວ້າງ ຫຼື ມຸມ Wide Angle View. ມຸມນີ້ຫຼັກການຖ່າຍກໍຄືໃຊ້ເລນວາຍໃນການຖ່າຍ, ເຊິ່ງເລນນີ້ຈະມີໄລຍະຕັ້ງແຕ່ 24 ຫາ 35 ມິນລີແມັດ. ໃຊ້ກັບກ້ອງຟູເຟຣມເນາະ, ເຮົາຈະທຽບໃສ່ກ້ອງຟູເຟຣມເປັນຫຼັກເນາະ. ຈຸດເດັ່ນຂອງມຸມນີ້ແມ່ນໄດ້ມຸມທີ່ກວ້າງ ແຕ່ຍັງຮັກສາບໍ່ເຮັດໃຫ້ພາບນີ້ບິດບ້ຽວຈົນເກີນໄປ ຈົນເຮົາສັງເກດໄດ້ ແລະ ຈຸດເດັ່ນອັນທີສອງກໍຄື ເຮັດໃຫ້ໂຕແບບກັບພື້ນຫຼັງ ຫຼືວ່າແບັກກຣາວມີຄວາມຫ່າງກັນຫຼາຍຂຶ້ນໃນມຸມມອງທີ່ເຮົາເບິ່ງ. ຕໍ່ໄປຂໍ້ທີ 4.2.2 ມຸມກວ້າງຫຼາຍ ຫຼືວ່າມຸມ Ultra Wide Angle View. ຫຼັກການຖ່າຍມຸມນີ້ກໍຄືເຮົາຕ້ອງໄດ້ໃຊ້ເລນ Ultra Wide ໃນການຖ່າຍ, ເຊິ່ງໄລຍະເລນຈະຢູ່ຊ່ວງໄລຍະແຕ່ 14 ເຖິງ 24 ມິນລີແມັດ ຄູ່ກັບກ້ອງຟູເຟຣມ. ຈຸດເດັ່ນຂອງມຸມນີ້ແມ່ນເຮົາຈະເນັ້ນຖ່າຍໃນທີ່ແຄບໃຫ້ເບິ່ງກວ້າງຂຶ້ນເນາະ, ແຕ່ວ່າພາບທີ່ໄດ້ກໍຄືມັນຈະມີຄວາມໂກ່ງເລັກນ້ອຍ, ເຊິ່ງເຮົາຍັງຈະຕ້ອງໄດ້ໄປປັບໃນໂປຣແກຣມ Lightroom ບໍ່ ໂປຣແກຣມອື່ນຕື່ມ ເພື່ອໃຫ້ພາບມັນມີຄວາມທ່ຽງຕົງຂຶ້ນ. ຕໍ່ໄປຂໍ້ທີ 4.2.3 ມຸມຕາປາ ຫຼືວ່າ Fish Eye View. ຫຼັກການຖ່າຍມຸມນີ້ແມ່ນໃຊ້ເລນຕາປາໃນການຖ່າຍ. ຈຸດເດັ່ນຂອງມຸມນີ້ແມ່ນຕ້ອງການຖ່າຍພາບໃຫ້ໄດ້ມຸມກວ້າງຫຼາຍ, ອາດຈະກວ້າງກວ່າ 180 ອົງສາ. ແຕ່ວ່າພາບທີ່ໄດ້ມາມັນກໍຈະມີຄວາມບິດບ້ຽວຫຼາຍເຊັ່ນກັນເນາະ. ຕໍ່ໄປ 4.2.4 ມຸມຂະຫຍາຍ ຫຼືວ່າ Macro View. ຫຼັກການຖ່າຍມຸມນີ້ກໍຄືເຮົາຕ້ອງໄດ້ໃຊ້ເລນມາໂຄຣໃນການຖ່າຍ. ຈຸດເດັ່ນຂອງມຸມນີ້ແມ່ນເຮົາສາມາດຖ່າຍສັດໂຕນ້ອຍໆ ຫຼືວ່າວັດຖຸສິ່ງຂອງນ້ອຍໆ ຂະຫຍາຍຂຶ້ນມາໃຫ້ເຫັນລາຍລະອຽດຢ່າງຄົບຖ້ວນ ແລະ ເປັນມຸມມອງທີ່ແປກຕາ. ບັດນີ້ເຮົາມາຕໍ່ຂໍ້ 4.3 ມຸມຕ່າງທີ່ເກີດຈາກໄລຍະຫ່າງລະຫວ່າງເລນຫາຕົວແບບ. ເຮົາຈະຕ້ອງເດີນເຂົ້າໄປໃກ້ຕົວແບບ ຫຼື ຖອຍອອກຈາກຕົວແບບມາເພື່ອຖ່າຍພາບ ຫຼືວ່າເຮົາຈະຕ້ອງໃຊ້ເລນຊູມທົດແທນການຍ່າງເຂົ້າໄປໃກ້ຕົວແບບກໍໄດ້. ຕົວຢ່າງ ຂໍ້ທີ 4.3.1 ມຸມໄກຫຼາຍ ຫຼືວ່າ Super Long View. ຫຼັກການຖ່າຍມຸມນີ້ແມ່ນເຮົາຈະໄດ້ໃຊ້ເລນ 50 ມິນລີແມັດ ເພື່ອໃຫ້ໄດ້ມິຕິພາບທີ່ໃກ້ຄຽງກັບສາຍຕາຂອງມະນຸດທີ່ສຸດ, ແລ້ວເຮົາຈະຖອຍອອກຈາກຕົວແບບອອກມາໄກໆ ແລ້ວຖ່າຍພາບນັ້ນ. ຈຸດເດັ່ນຂອງມຸມນີ້ແມ່ນເຮົາຈະເນັ້ນຖ່າຍວິວທິວທັດ ຫຼື ພາບລວມຂອງອາຄານສະຖານທີ່ ໃຫ້ໄດ້ມຸມມອງທີ່ເປັນທຳມະຊາດ ຄືກັບຕາເຮົາເຫັນ, ເຊິ່ງມັນຈະແຕກຕ່າງຈາກມຸມວາຍທີ່ສະເໜີຜ່ານມາເນາະ. ຕໍ່ໄປຂໍ້ທີ 4.3.2 ມຸມໄກ ຫຼື Long View. ຫຼັກການຖ່າຍມຸມນີ້ກໍຄ້າຍໆຄືກັບມຸມໄກຫຼາຍ, ແຕ່ເວລາຖອຍອອກຈາກຕົວແບບ ເຮົາຈະຖອຍພໍປະມານ ຄືກັບຕົວຢ່າງທີ່ເອົາຂຶ້ນໃຫ້ຢູ່ນີ້ເນາະ. ຈຸດເດັ່ນຂອງມຸມນີ້ແມ່ນເນັ້ນນຳສະເໜີທັງຕົວແບບ ແລະກະພື້ນຫຼັງນຳ ໃຫ້ມີຈຸດເດັ່ນພໍໆກັນ. ຕົວຢ່າງ ຖ້າເຮົາໄປທ່ຽວໃນສະຖານທີ່ທ່ອງທ່ຽວຕ່າງໆ, ເຮົາກະຢາກນຳສະເໜີສະຖານທີ່ໃຫ້ມີຄວາມໂດດເດັ່ນ ແລະກະນຳສະເໜີຕົວເຮົາເອງໃຫ້ມີຄວາມໂດດເດັ່ນພ້ອມໆກັນເນາະ ມຸມນີ້. ເຮົາມາຕໍ່ຂໍ້ທີ 4.3.3 ມຸມຖ່າຍພາບຕໍ່ເນື່ອງ ເລີ່ມຕັ້ງແຕ່ Full Shot ຈົນໄປເຖິງ Extreme Close Up. ເຊິ່ງມຸມເຫຼົ່ານີ້ມີຈຸດເດັ່ນກໍຄືການໂພສທ່າທາງ, ການສະແດງອາລົມ, ການນຳສະເໜີລາຍລະອຽດທີ່ສຳຄັນ. ເຊິ່ງເລີ່ມແຕ່ມຸມກວ້າງຈົນໄປເຖິງມຸມແຄບ, ເຊິ່ງອ້າງອີງຈາກຮ່າງກາຍຂອງຄົນເຮົານີ້ເນາະ. ຕົວຢ່າງ Full Shot ແມ່ນເຫັນໝົດທັງໂຕຂອງຄົນເລີຍເນາະ. ມຸມກວ້າງຂອງມັນກະຈະເຫັນໝົດທັງໂຕຂອງຄົນ ເອີ້ນວ່າ Full Shot. ແລະຕໍ່ໄປແຄບເຂົ້າອີກ ກະຈະເປັນ Medium Long Shot, ແຄບເຂົ້າໄປອີກກະຈະເປັນ Medium Shot, ແຄບເຂົ້າໄປອີກກະຈະເປັນ Medium Close Up, ແຄບເຂົ້າໄປອີກກະຈະເປັນ Close Up ແລະ ແຄບທີ່ສຸດກໍຈະເປັນ Extreme Close Up. ບາດນີ້ເຮົາມາເຂົ້າຂໍ້ທີ 4.4 ມຸມຕ່າງທີ່ເກີດຈາກນ້ຳທ່ຽງຂອງກ້ອງ. ແນ່ນອນແລ້ວວ່າ ການຈັບຖືກ້ອງຂອງເຮົາກໍມີສ່ວນເຮັດໃຫ້ມຸມພາບມີການປ່ຽນແປງ. ຕົວຢ່າງ ຂໍ້ທີ 4.4.1 ມຸມກ້ອງນຳທ່ຽງ. ຫຼັກການຖ່າຍມຸມນີ້ແມ່ນເວລາຖ່າຍພາບເຮົາຈະພະຍາຍາມໃຫ້ມຸມກ້ອງຂອງເຮົາຕັ້ງສາກກັບແນວດິ່ງຢູ່ສະເໝີ. ຈຸດເດັ່ນຂອງມຸມນີ້ແມ່ນໄດ້ມຸມມອງທີ່ເປັນທຳມະຊາດ ແລະ ເປັນມຸມທີ່ເຮົາໃຊ້ກັນຫຼາຍທີ່ສຸດໃນປັດຈຸບັນ. ຕໍ່ໄປ ຂໍ້ທີ 4.4.2 ມຸມອຽງ ຫຼືວ່າ Dutch Angle View. ຫຼັກການຖ່າຍມຸມນີ້ແມ່ນເວລາເຮົາຈັບກ້ອງຖ່າຍ ເຮົາຈະອຽງກ້ອງຢູ່ປະມານ 10 ຫາ 40 ອົງສາໃນການຖ່າຍ ຫຼືເຮົາຖ່າຍພາບໄປແລ້ວ ແຕ່ວ່າເຮົານຳພາບມັນມາຄຣອບໃຫ້ອຽງຕາມຫຼັງກໍໄດ້. ຈຸດເດັ່ນຂອງມຸມນີ້ແມ່ນນຳສະເໜີມຸມທີ່ແຕກຕ່າງ, ແປກຕາ ແລະ ມີລັກສະນະຄວາມຄິດສ້າງສັນ. ຕໍ່ໄປ ຂໍ້ທີ 4.4.3 ມຸມທະແຍງ ຫຼື Diagonal Composition. ຫຼັກການຖ່າຍມຸມນີ້ແມ່ນເຮົາອຽງກ້ອງ 45 ອົງສາໃນການຖ່າຍ. ຈຸດເດັ່ນຂອງມຸມນີ້ມັນກໍຈະຄືກັບຈຸດເດັ່ນຂອງມຸມອຽງເມື່ອກີ້ນີ້ເນາະ. ບາດນີ້ເຮົາມາຕໍ່ຂໍ້ທີ 4.5 ຂໍ້ຈຳກັດທາງດ້ານອັດຕາສ່ວນຂອງຮູບພາບ. ເຊິ່ງອັດຕາສ່ວນຂອງຮູບພາບທີ່ນິຍົມໃຊ້ໃນປັດຈຸບັນມີຕັ້ງແຕ່ 16 ຕໍ່ 9, 9 ຕໍ່ 16, 5 ຕໍ່ 4, 4 ຕໍ່ 3, 3 ຕໍ່ 2 ແລະ 1 ຕໍ່ 1. ອັດຕາສ່ວນເຫຼົ່ານີ້ມີຜົນຈຳກັດໃນການສະແດງມຸມມອງພາບຂອງຮູບພາບໃນໂຕ. ເຊັ່ນວ່າ ຖ້າເຮົາເລືອກໃຊ້ອັດຕາສ່ວນ 4 ຕໍ່ 3 ກໍຈະເຮັດໃຫ້ຮູບພາບຂອງເຮົາມີລັກສະນະເປັນມຸມກວ້າງ. ແຕ່ຖ້າເຮົາໄປເລືອກໃຊ້ອັດຕາສ່ວນ 1 ຕໍ່ 1 ກໍຈະເຮັດໃຫ້ມຸມພາບຂອງເຮົາມີລັກສະນະເປັນມຸມແຄບ. ເມື່ອເຮົານຳອັດຕາສ່ວນນີ້ໄປຖ່າຍພາບຕົວຈິງ ເຊັ່ນວ່າ ເຮົາໃຊ້ອັດຕາສ່ວນ 9 ຕໍ່ 16 ກະເໝາະກ່ຽວກັບການໄປຖ່າຍຮູບຄົນແນວຕັ້ງ. ແລ້ວຖ້າເຮົາປ່ຽນມາເປັນ 16 ຕໍ່ 9 ຈາກທີ່ເຮົາໂຟກັສແຕ່ບຸກຄົນ ມັນກະຈະເຫັນພາບພື້ນຫຼັງໄປນຳ ຫຼືວ່າເຫັນແບັກກຣາວໄດ້ຫຼາຍຂຶ້ນ ກາຍເປັນມຸມກວ້າງນັ້ນເອງເນາະ. ສະຫຼຸບສິ່ງທີ່ເຮັດໃຫ້ມຸມພາບມີການປ່ຽນແປງ ທີ່ຄູໄດ້ນຳມາສະເໜີໃນມື້ນີ້ ປະກອບມີຢູ່ຫ້າປັດໄຈ ຄື ໜຶ່ງ ມຸມຕ່າງທີ່ເກີດຈາກການວາງຕຳແໜ່ງຂອງກ້ອງ, ສອງ ມຸມຕ່າງທີ່ເກີດຈາກເລນ, ສາມ ມຸມຕ່າງທີ່ເກີດຈາກໄລຍະຫ່າງລະຫວ່າງເລນຫາຕົວແບບ, ສີ່ ມຸມຕ່າງທີ່ເກີດຈາກນຳທ່ຽງຂອງກ້ອງ, ຫ້າ ມຸມຕ່າງທີ່ເກີດຈາກຂໍ້ຈຳກັດທາງດ້ານອັດຕາສ່ວນຂອງຮູບພາບ. ເມື່ອເຮົານຳເອົາປັດໄຈເຫຼົ່ານີ້ມາປະສົມກັນ ກໍຈະໄດ້ໜຶ່ງມຸມ ເຊິ່ງປະກອບຢູ່ໃນໜຶ່ງພາບ. ປຽບເໝືອນເຮົາເອົາແມ່ສີມາປະສົມກັນແລ້ວໄດ້ຫຼາຍໆສີ. ມຸມພາບນີ້ກໍເຊັ່ນດຽວກັນ, ເມື່ອເຮົານຳເອົາປັດໄຈເຫຼົ່ານີ້ມາປະສົມກັນແລ້ວ ກໍຈະໄດ້ມຸມມອງທີ່ແຕກຕ່າງຫຼາຍໆມຸມມອງ. ສິ່ງສຳຄັນທີ່ສຸດແມ່ນ ເຮົາຈະເລືອກເອົາມຸມມອງເຫຼົ່ານີ້ມາໃຊ້ກັບສະຖານະການຈິງແນວໃດໃຫ້ມັນເໝາະສົມ ແລະ ໃຫ້ມັນສື່ໄດ້ເຖິງຄວາມໝາຍທີ່ຊັດເຈນ, ຖ່າຍທອດອາລົມໄດ້ຢ່າງຊັດເຈນ. ຫວັງວ່າການນຳສະເໜີບົດຮຽນໃນມື້ນີ້ຈະເປັນປະໂຫຍດຕໍ່ການຖ່າຍພາບໃນຊີວິດປະຈຳວັນ ແລະ ການຖ່າຍພາບເພື່ອອາຊີບຂອງຜູ້ຮຽນທຸກຄົນ. ພົບກັນໃໝ່ໃນຫ້ອງຮຽນພາກປະຕິບັດ ແລະ ຫ້ອງຮຽນອອນລາຍໃນຄັ້ງຖັດໄປ. ສຳລັບມື້ນີ້ ຂໍຂອບໃຈ.